ນີ້ໄປເຫັນຢູ່ຂະເໝນເດ້. ນີ້ໆໆ ຂະເໝນເຂົາຈະເອົາມານະ ມັນເປັນໝາກເຜັດເດ້. ນີ້ ຕົ້ນໝາກເຜັດປ່າເນາະນີ້. ໂອ້ ນີ້ເດີ ຍາມມັນເປັນໝາກແດງຫຸ້ງ ບໍ່ມີມັນຫຼົ່ນລົງນຳ ມັນບໍ່ເປັນໝາກ. ບໍ່ ຍາມນີ້ບໍ່ເປັນເດ້. ຍາມນີ້ເອີ້ນວ່າຕົ້ນໝາກເຜັດປ່າ. ມັນກິນໄດ້ຫວາອາຈານ? ກິນໄດ້. ເອົາໄປເອາະໄປແກງກິນ ຕຳຫຍັງໄດ້ເບິດ. ໄດ້ ໄດ້ ແຕ່ວ່າເດີ ໝາກມັນນີ້ໃຊ້ສຳລັບເຮັດຢາ ຢາພວກທ້ອງດ້ອຍນີ້ ທ້ອງດ້ອຍນີ້ ສັບລາວວ່າແຕ່ກິນເຂົ້າປຶບແລ້ວໄປຖ່າຍໂລດນັ້ນນະ. ທ້ອງຂີ້ຮາກ. ບໍ່ ບໍ່ແມ່ນທ້ອງຂີ້ຮາກເດ້. ໂອ້ ບໍ່ແມ່ນ. ກິນເຂົ້າປຶບແລ້ວໄປຖ່າຍໂລດເດ້. ຂອງອັນ ມັນກໍບໍ່ແມ່ນຈະເປັນທ້ອງຫຼວງ ມັນກໍບໍ່ແມ່ນເຈັບທ້ອງ ແຕ່ ທ້ອງດ້ອຍ ແຕ່ລຳໄສ້ນັ້ນ ມັນບໍ່ດີ ມັນບໍ່ຈັບອາຫານຢູ່. ເຮົາກິນປັບ ກິນປັບແລ້ວໄປເລີຍໂລດເພິ່ນວ່າເນາະ. ເຂົ້າບໍ່ຢູ່ໃນທ້ອງ ເຂົາເອີ້ນວ່າແກ້ທ້ອງດ້ອຍ ແລະກະປົວພວກປະສາດ ປະສາດເຈັບຫົວຂ້າງດຽວ ອັນນີ້ໃບມັນ ໃບກັບໝາກ. ອັນນີ້ບໍ່ແມ່ນ ມັນບໍ່ກ່ຽວຂ້ອງກັບອັນນັ້ນບໍ່ອາຈານ? ຄືວ່າພວກເປັນລອຍຂ້າງຊ້າຍຫຼືຂ້າງຂວາ? ບໍ່ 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 ບໍ່. ອັນນັ້ນວ່າເລືອດໄປຕັນ ນີ້ ນີ້ ກ່ຽວ ກ່ຽວ ກ່ຽວພວກອຳມະພຶກອຳມະພາດທີ່ວ່າ ອັນນັ້ນ ເສັ້ນປະສາດອຸດຕັນເນາະ. ມັນເລືອດໄປຕັນເສັ້ນປະສາດເດ້. ຖ້າເປັນເບື້ອງຂວານີ້ແລ້ວແມ່ນເບື້ອງຊ້າຍເນາະ. ບໍ່ ໂອ້ ແມ່ນອັນນີ້ເນາະ. ອັນນີ້ກໍມີສ່ວນ ມີສ່ວນທີ່ຈະ ແມ່ນຕົວນີ້ ເຂົາເອີ້ນມ້ວຍ ອັນເຄືອມ້ວຍ ມ້ວຍດຳ ມ້ວຍທຳທານເນາະ. ມ້ວຍທຳທານນີ້ກັບຄຸນປະໂຫຍດມັນເອົາສ່ວນລຳມັນເນາະ ສ່ວນທັງໝົດນີ້ແຫຼະ ທັງຫ້າເນາະ ຮັກສາພວກນິ້ວນີ້ເນາະ ຕະປຸນນິ້ວ ແລະກະດີປະດົງຄໍໂຕນີ້. ອັນນີ້ມ້ວຍ ເຄືອມ້ວຍເນາະ ມ້ວຍ ມ້ວຍທຳທານ ແລະມ້ວຍດຳ. ເນາະ ປະດົງນີ້ ປະດົງ ປະດົງ. ໂອ້ ຕົ້ນໝາກເຜັດປ່າ ຈະເຫັນສົນໃຈ ສົນໃຈຕົ້ນເຜັດປ່ານີ້ ສົນໃຈ. ຍາມມັນສຸກແດງໆ ເອີ ໃຫຍ່ບໍ່ຈະ? ໃຫຍ່ ເທົ່າກຳປັ້ນເຮົານີ້ແຫຼະເນາະ. ອັນນີ້ເຂົາເອີ້ນວ່າກົກຫຍິກບົວທອງ ຫຼືວ່າຕົ້ນອ້າຍຫຍິກບົວທອງເນາະ. ອັນນີ້ທີ່ເປັນຢາໃນເຮືອນອາຈານນີ້ ຫຍິກບໍ່ຂາດ ໃບນີ້ຫຍິກລົງໄປ. ຫຍິກລົງໄປ ຫຍິກໄປ. ໂອ້ ແຕ່ວ່າຊື່ມັນວ່າຫຍິກບົວທອງ ຫຍິກບົວທອງ. ຊຶ່ງໄປປົນໃນຢາຂອງອາຈານ ອັນເບົາຫວານນະ ເບົາຫວານ ເບົາຫວານ. ອັນນີ້ຄຸນປະໂຫຍດມັນ ໜຶ່ງ ເບົາຫວານ ຮາກນີ້ໜອງໃນສຸຂະວິ ນີ້ນະ. ຄວາມໝາຍແບບໜອງໃນນະ ເປືອກຕຸ່ມເປື່ອຍ. ມັນແນວໃດກໍໜອງໃນ? ໜອງໃນ ກໍຜູ້ຊາຍບໍ່ດີແມ່ນບໍ່? ໜອງໃນ ສຸຂະວິ ລັກໄປໂລດເດ້. ມັນເປັນຕຸ່ມເປັນຕຸ່ມ ບ່ອນໃຫ້ໄປບໍ່ໄປ. ແລ້ວອັນ ພວກເປັນຕຸ່ມເປັນຫຍັງກໍຄືເຊົາໂລດ. ພວກດີແທ້ແລ້ວ ຈຸດໜັກມັນແຫຼະ ມັນພວກນີ້ແຫຼະ ພວກ ເບົາຫວານນີ້ ເບົາຫວານກໍໃຊ້ໄດ້ດີ. ໂອ້ ສອງມາກໍແມ່ນຢາລ້າງເນາະ ຢາລ້າງເນາະ. ພວກໜອງໃນສຸຂະວິ ໜອງໃນສຸຂະວິ. ປະເພດໜອງໃນ ແຕ່ວ່າຮາກມັນຍັງເປັນບຳລຸງກຳລັງໄດ້ເດ້ ຮາກ ເໝືອນອ້າຍນະ. ອ້າຍແມ່ນຫຍັງ ເຫຼັກໆ ຫັ້ນນະ. ກຳປູເຫຼັກ. ກຳເນາະ ອ້າຍກຳເຫຼັກ ນີ້ຊິມາລັກເອົາຮາກມັນ. ຍັນລັກຂອງອາຈານຢູ່. ຕົວນີ້ເຄືອຢານາງເນັດ ອັນນີ້ນາງງອນເນາະ ນີ້ເຂົາເອີ້ນຕົ້ນໄມ້ນາງງອນ ນາງງອນ ນາງງອນນີ້ແຕ່ສະໄໝກ່ອນພໍ່ເຖົ້າກັບລູກເຂີຍຫັ້ນເດ້ ຝົນຕົກລິນຫັ້ນເດ້. ເຮັດຈັ່ງໃດ? ອ້າວ ລູກເຂີຍໄປເຝົ້ານາເນາະ ເຝົ້າກ້າເນາະ. ມັນກໍນອນນຳລູກສາວວ່າ ກົດນາງງອນ ນາງງອນ ອັນນີ້ແຫຼະນາງນອນ. ແຕ່ກ່ອນມັນນາງງອນ ນາງງອນ. ກ່ອນພໍ່ເຖົ້າໄປ ລູກເຂີຍບໍ່ໄປອັນ ປ່ອຍງົວປ່ອຍຄວາຍ ຈັກເທື່ອ. ພໍ່ເຖົ້າໄປ ໂອ້ ເຄີຍ ເຄີຍ ກໍບໍ່ປາກເດ້ເນາະ ແຕ່ເພິ່ນກ່ອມຜູ້ສາວເດ້ເນາະ ລູກສາວ. ວ່າແມ່ນອັນນີ້ມັນແກ່ນມັນແໜ້ນອີ່ຫຼີເນາະ. ເພິ່ນກະໂດດລົງຖຽງໄປດຶງເອົາຮາກບອນມາ ພໍ່ເຖົ້າ ຮາກບອນເປັນບໍ່ ຮອນຂວານ ເປັນຈັ່ງຊັ້ນພາຄົນນີ້ແຫຼະ. ເພິ່ນເອົາ ເພິ່ນເອົາວ່າ ອັນນີ້ຢາປົວປະສາດເນາະ ອັນນີ້ປົວປະສາດ ປົວປະສາດ ປົວປະສາດ. ພວກປະສາດ ພວກທີ່ວ່າຈຳເຊື່ອມບໍ່ດີ ຄວາມຈຳບໍ່ດີເນາະ. ຈຳບໍ່ດີເນາະ. ພວກໃຈຮ້າຍໄວໆ ກໍກິນອັນນີ້ກໍເຊົາໝົດ. ຮະ ປະສາດບໍ່ດີ. ອັນນີ້ເຮົາຕິດຊື່ໆ ບໍ່ແມ່ນຂອງມັນເດີ ນີ້ເດີ. ແຕ່ວ່າໝາກຕຸ່ມນີ້ມັນບໍ່ແມ່ນເນາະ. ບໍ່ແມ່ນ ບໍ່ຕ້ອງໃຊ້ອັນນັ້ນ. ອັນນີ້ກົກໂຊ ສົ້ມໂຮງເຂົາເອີ້ນ. ນີ້ຕົ້ນສົ້ມໂຮງນີ້ເຫັນໄປເນາະ. ສົ້ມໂຮງນີ້ເປັນລົດຄວາມດັນ ລົດຄວາມອ້ວນ ອັນນີ້ເນາະ. ລົດຄວາມດັນຕັ້ງຕົງ. ມີຄົນຊິລັກແລ້ວ. ບ້າ ຊິລັກໄປທາງໃດ? ມີຜູ້ທາງຫຼັງນີ້ແຫຼະ. ນີ້ ອໍ ພໍດີງາມນີ້ ຊ່ຳນີ້ພໍດີ. ໂອ້ ກົກສົ້ມໂຮງ. ໄປ ເອົາໃບມັນໄປຕົ້ມ ຫຼືເອົາຮາກມັນໄປຕົ້ມນີ້? ທັງລຳທັງຫ້ານະ ທັງຫ້າແປວ່າທັງໝົດເດ້. ໂອ້ ທັງໝົດ. ບໍ່ ທັງຫ້າ ສາວບູຮານວ່າທັງໝົດເດີ. ອັນນີ້ກໍຊີ້ນໝູຄືກັນເນາະ. ນີ້ຕາໄຄເນາະ ຕາໄຄເດີ. ແຕ່ວ່າເຮົາອະທິບາຍຢູ່ທາງໜ້າພຸ້ນແຫຼະ. ເບິ່ງເດີ ຄອຍເດີລູກສາວເດີ. ເດີປ່າ. ອັນນີ້ກໍຍັງບໍ່ມີປ້າຍເນາະ ແຕ່ວ່າເປັນຢາເນາະ. ອັນນີ້ຮູ້ບໍ່ ໄມ້ມັນປາ ໄທເອີ້ນໄມ້ມົງຄົນແມ່ນບໍ່? ໂອ້ ອັນນີ້ໄມ້ມີຄ່າທີ່ສຸດ ອັນນີ້ເນາະ. ໄມ້ມົງຄົນ. ລູກສາວອາດຈະບໍ່ເຫັນຈັກເທື່ອດອກເນາະ. ໂອ້ ໄມ້ຫຍັງເກາະ? ໄມ້ມັນປາ. ມັນປາ. ໄມ້ມັນປາ ກົກມັນປາ. ເຮົາເຄີຍເຫັນ ຕົ້ນໄມ້ມັນປາເນາະ. ໄທເອີ້ນໄມ້ມົງຄົນເນາະ ມີຄ່າທີ່ສຸດ. ຕົວນີ້ເຮັດເຕົ້າເຮືອນຫຍັງ ພວກບໍ່ກິນແລ້ວເລີຍ. ພວກບໍ່ໃກ້ເລີຍແຫຼະ. ໂອ້ຍ ບໍ່ໃກ້ເລີຍ. ນີ້ ມັນປາ ບັດນີ້ຄຸນປະໂຫຍດມັນເນາະ ເປັນຢາເຄືອບກະເພາະອາຫານເນາະ. ເຄືອບກະເພາະອາຫານແລ້ວດີເບົາຫວານອີກນີ້ ລົດນ້ຳຕານໃນເລືອດເພິ່ນນີ້. ສະນັ້ນເພື່ອເຫັນໃນຝອຍຢາຂອງອາຈານນະ ເອົາໄປປະສົມປະສານ. ປະສົມປະສານ. ມັນເປັນ ນີ້ໃສ່ໄດ້ນີ້ ໃສ່ເບົາຫວານໄດ້ນີ້ເດີ. ເບົາຫວານ ຍ່ຽວຫວານເດ້. ເບົາຫວານ ຍ່ຽວຫວານ. ເບົາຫວານນີ້ມັນມີຫຼາຍຊະນິດເນາະ. ນີ້ກໍເຄືອໝາວໍ້ ອັນນີ້ໝາວໍ້ແດງ ອັນນີ້ເນາະ. ເຄືອໝາວໍ້ແດງນີ້ແຫຼະແມ່ນແກ້ໝາວໍ້ ພິດໝາວໍ້ເນາະ. ໝາວໍ້ກັດ ໝາກັດ ໝາກັດ. ໂອເຄ ແກ້ພິດໝາກັດ ຕົວນີ້ເຄືອໝາວໍ້ເນາະ. ແປວ່າຄັນໝາກັດລະ ເຮົາເອົາຕົວນີ້ໄປ ຝົນ ໄປຝົນໃຫ້ກິນໂລດບໍ່? ຝົນໃຫ້ກິນ ຝົນທາ ຝົນ. ໂອ້ ແປວ່າແກ້ ຖອນພິດ ຖອນພິດ. ຄັນຊິເວົ້າແກ້ ອັນແກ້ເຂົາວ່າໄດໂຕໂນດຫັ້ນນະ. ບໍ່ ແກ້ໄດໂຕໂນດຄືແກ້ສານພິດແມ່ນຫຍັງຫັ້ນເນາະ. ສານພິດຕົກຄ້າງ. ກິນແລ້ວມັນເປັນບໍ່ ຄືຄັນໝາວໍ້ກັດແລ້ວຄົນເປັນ ເຊົາ ເຊົາ ເຊົາ. ໄອ້ນີ້ເນາະ ເຂົາເອີ້ນວ່າຕົ້ນນົມຍານ. ອ້າວ ນົມຍານ ຫຼືວ່າລືສີສົມແລ້ວເນາະ. ລືສີສົມແລ້ວ. ຕົ້ນນົມຍານນີ້ແປວ່າເປັນຢາບຳລຸງແມ່ຢູ່ກຳທີ່ວ່າຊ່ວຍໃຫ້ມີນ້ຳນົມຫຼາຍຕົວນີ້. ໂອ້ ໂອ້. ຫຼືວ່າເປັນຢາວິຕາມິນລວມຕົວນີ້ເນາະ. ໂອ້ ລວມເນາະ. ນີ້ໃບມັນກໍເປັນ ທີ່ພວກທີ່ມີລູກແລ້ວ ແລ້ວນົມມັນຍານ. ບໍ່ ບໍ່ ໝາຍຄວາມວ່ານັ່ງ ມັນບໍ່ມີນ້ຳນົມ. ບໍ່ມີນ້ຳນົມ. ໂອ້ຍ ເຮັດໃຫ້ນ້ຳນົມດີ. ໃຫ້ນ້ຳນົມມີ. ແຕ່ຊື່ຕົ້ນນົມຍານ. ກິນແລ້ວນົມມັນຕຶງຫວາ? ນົມຕຶງ ແຕ່ວ່າວິດຄວາມເວົ້າວ່ານົມຍານ ແຕ່ວ່ານົມຕຶງ ນົມຕຶງ ແມ່ນວ່າເນາະ ທີ່ສຸດເນາະ. ນີ້ ອັນນີ້ທຸກຄົນທີ່ເຄີຍໃຊ້ແລ້ວເນາະ ອັນນີ້ ຢານາງແດງ. ເຄືອຢານາງແດງເນາະ. ແກ້ເບື່ອ ແກ້ເມົາ ແກ້ພິດກຳ ລ້າງສານພິດຕົກຄ້າງໃນຮ່າງກາຍ ໂຕນີ້ເນາະ. ສຳຄັນທີ່ສຸດ ຢູ່ເມືອງໄທເຮົາໄປ ເຮົາໄດ້ຈົດເອກະລັກຍ້ອນມັນນີ້ເນາະ. ໂອ້ ເຮົາໄປສະແດງຢູ່ໄທເຮົາ ນີ້ໄປສະແດງຢູ່ໄທແລ້ວ ຢູ່ອັນເມືອງໄທເຮົາເປີດອັນງານມະຫະກຳຂອງສະໝຸນໄພແຫ່ງຊາດເນາະ. ພວກລຸ່ມແມ່ນ້ຳຂອງ ເຈັດປະເທດ ເອົາໂຕນີ້ໄປສະແດງ ແລ້ວໄປ ເດ້ ເຮົາອະທິບາຍຈັບຢູ່ ທີ່ວ່າໂຕນີ້ ຕົ້ນເຄືອຢານາງແດງ ອັນນີ້ນີ້ ແກ້ເບື່ອ ແກ້ເມົາ ແກ້ພິດກຳ ສານພິດຕົກຄ້າງໃນຮ່າງກາຍ ໂຕນີ້ລ້າງສານພິດ ໄປເລີຍເນາະ. ແມ່ຢູ່ກຳນີ້ຈະກິນຫຍັງກໍກິນໄດ້ ກິນຂອງ ເວລາພິດແລ້ວມາເອົານີ້ ກົບມືຈັງ ເອົາອັນນີ້ມາປົ່ນໃຫ້ກິນ ຫຼືວ່າຕົ້ມໃຫ້ກິນເຊົາ. ແຕ່ວ່າໄກ່ອາທິດໜຶ່ງອະ ໄດ້ເລື່ອງໂລດ. ອັນນີ້ ເມື່ອເຮົາຈັງມັນມຶນ ບໍ່ຮູ້ຫຍັງເລີຍ. ຕີນກົບມືຈັງ ແຕ່ວ່າຂ້າງແຂງປາກກະດ້າງ ປາກບໍ່ອອກຫັ້ນນະ. ແລ້ວເອົານີ້ໄປປົ່ນກິນ. ປົ່ນກິນ ຕົ້ມກິນກໍໄດ້ເນາະ. ຈັງຫວາ ບໍ່ພໍເຮົາປ່ຽນ ເດີ ພໍຈະບໍ່ໄດ້ຜິດກັນ. ລາວເຮັດວຽກ ນີ້ ມັນມຶນ ຕົ້ນນີ້ກໍສຳຄັນເດີ ຈຳພໍ່ລາວຜິດ ສຳຄັນ ເຂົາເອີ້ນນະບົກຄາຍ ຕົ້ນບົກຄາຍຕົວນີ້ເດີ ບົກໄດ້ ບໍ່ແມ່ນຕົ້ນບົກທຳມະດາເດ້ ບົກຄາຍ. ສອດ.